ຄັນໄຖຈາກທ້ອງທົ່ງນາ ນ້ອງຮຽນພາສາອັກສອນສາດ ອ້າຍຮຽນເລື່ອງຄ່າໄຖນາ ມັນໄກເກີນກວ່າດັ່ງຟ້າ ແລະ ດິນ ນ້ອງນັ່ງລົດເກັງຟັງເພງເປີດແອ ອ້າຍນີ້ນັ່ງແຕ່ຫຼັງຄວາຍຟັງສຽງນົກກາ ນ້ອງກິນອາຫານເມືອງນອກ ອ້າຍກິນຜັກນອກກັບແຈ່ວປາ ບໍ່ອາດເອື້ອມຫານ້ອງມາຄູ່ຄຽງ ໄກແສນໄກທີ່ຈະໄຂວ່ຄວ້າ ນ້ອງສູງພຽງຟ້າ ແຕ່ອ້າຍນີ້ຕ່ຳພຽງດິນ ຈະຂໍຢູ່ຢ່າງຄົນຈົນ ບໍ່ຂໍດີ້ນລົນຝັນໃຝ່ທະວິນ ຢ້ານນ້ອງຍຸພິນເສຍກຽດສັກສີ ອ້າຍເກີດມາຈົນຕ້ອງທົນທຳໃຈ ຄົງບໍ່ມີໃຜສົນໃຈຜູກມິດໄມຕີ ຈຶ່ງໄດ້ແຕ່ເສົ້າໝົ່ນໝອງ ຮັກນ້ອງມາຕັ້ງຫຼາຍປີ ເພື່ອກຽດຄົນດີ ອ້າຍນີ້ຂໍລາ. ໄກແສນໄກທີ່ຈະໄຂວ່ຄວ້າ ນ້ອງສູງພຽງຟ້າ ແຕ່ອ້າຍນີ້ຕ່ຳພຽງດິນ ຈະຂໍຢູ່ຢ່າງຄົນຈົນ ບໍ່ຂໍດີ້ນລົນຝັນໃຝ່ທະວິນ ຢ້ານນ້ອງຍຸພິນເສຍກຽດສັກສີ ອ້າຍເກີດມາຈົນຕ້ອງທົນທຳໃຈ ຄົງບໍ່ມີໃຜສົນໃຈຜູກມິດໄມຕີ ຈຶ່ງໄດ້ແຕ່ເສົ້າໝົ່ນໝອງ ຮັກນ້ອງມາຕັ້ງຫຼາຍປີ ເພື່ອກຽດຄົນດີ ອ້າຍນີ້ຂໍລາ. 116 ປີ ເຮືອງຮຸ່ງແຈ້ງ ນະພາສ່ອງສົດໃສ ມ້ວນມາລາໄຫຼຫອມ ໂບກເປີຍຫວານແຍ້ມ ນຳສົ່ງພອນໃສ່ໃຫ້ ຜູ້ນຳລາວທຸກໝູ່ເຫຼົ່າ ຂໍຈົ່ງຍືນຍິ່ງໝັ້ນ ເລິງເລື້ອຍຊົ່ວນິລັນເຈົ້າເອີຍ. ສະບາຍດີ ສະບາຍດີພໍ່ແມ່ພີ່ປ້ານ້າອາ ຊາວແຂວງຜົ້ງສາລີທີ່ຮັກແພງທຸກໆທ່ານ. ມາພົບພໍ້ກັນອີກເຊັ່ນເຄີຍກັບລາຍການສຽງເພງ ແລະ ຂ່າວບໍລິການ ທາງເພຈສະຖານີວິທະຍຸກະຈາຍສຽງແຂວງຜົ້ງສາລີ. ແລະ ພົບພໍ້ກັນມື້ນີ້ກໍຍັງຢູ່ໃນທ່າມກາງບັນຍາກາດຄຶກຄື້ນມ່ວນຊື່ນ ກັບການສະເຫຼີມສະຫຼອງວັນແມ່ຍິງສາກົນ ຄົບຮອບ 116 ປີ ແລະ ກະກຽມສືບຕໍ່ສ້າງຂະບວນການຜົນງານດ້ານຕ່າງໆ ເພື່ອຕ້ອນຮັບໃຫ້ແກ່ວັນທີ່ມີຄວາມໝາຍຄວາມສຳຄັນ ບໍ່ວ່າຈະເປັນຂະບວນການປິ່ນອ້ອມ ເຊັ່ນວ່າຂະບວນການກິລາບໍ ຂະບວນການສິລະປະວັນນະຄະດີ ກໍຕາມແຕ່ເນາະ ເພື່ອໃຫ້ມີບັນຍາກາດພາຍໃນພະແນກການກົມກອງ ນີ້ກໍຖືວ່າມີຄວາມເບີກບານມ່ວນຊື່ນ ແລະ ກໍເປັນຂະບວນການຢ່າງຕໍ່ເນື່ອງນັ້ນເອງ. ເພາະວ່າພວກເຮົາກໍຈະໄດ້ສືບຕໍ່ສ້າງຂະບວນການຜົນງານຕ້ອນຮັບໃຫ້ແກ່ວັນສ້າງຕັ້ງພັກປະຊາຊົນປະຕິວັດລາວ ກໍຄືວັນທີ 22 ມີນາ ກໍຖືວ່າໄດ້ຫຍັບຈໍ່ກັນເຂົ້າມາອີກວາລະໜຶ່ງແລ້ວເນາະ. ເອົາລະ ຈັ່ງໃດກໍແລ້ວແຕ່ ທາງລາຍການຂອງພວກເຮົາກໍຂໍເປັນກຳລັງແຮງໃຈໃຫ້ທຸກໆທ່ານ. ແລ້ວພົບພໍ້ກັນມື້ນີ້ກໍເຊັ່ນເກົ່າເຊັ່ນເຄີຍ, ຜູ້ດຳເນີນລາຍການເອງກໍໄດ້ນຳເອົາຄວາມເບີກບານມ່ວນຊື່ນທາງດ້ານສຽງຂັບສຽງລຳ ຕະຫຼອດຮອດສິ່ງທີ່ໜ້າສົນໃຈ ຫຼືວ່າຈະເປັນຄວາມຮູ້ກ່ຽວກັບສາລະໜ້າຮູ້ມາຝາກມາຕ້ອນໃຫ້ກັບບັນດາທ່ານໄດ້ຮັບຟັງນຳກັນຕື່ມ. ເອົາລະ ມື້ນີ້ກະຈະບໍ່ເວົ້າຫຼາຍເນາະ, ຈະໃຫ້ບັນດາທ່ານໄປຜ່ອນຄາຍກັບບັນຍາກາດສຽງເພງມ່ວນໆຈາກທາງລາຍການກັນໜ້ອຍໜຶ່ງກ່ອນ, ແລ້ວຈຶ່ງມາໂອ້ມາລົມກັນຕື່ມໃນໄລຍະຕໍ່ໄປເລີຍ. ບໍ່ໄດ້ມາຫາ ວຽກງານກໍໜັກ ບໍ່ໄດ້ພັກຜ່ອນກາຍາ ຄິດເຖິງແມ່ທຸກເວລາ ຢາກມາສູ່ອ້ອມອົກແມ່ ອົກໃຜຈະອຸ່ນເໝືອນອົກມານດາ ຮັກໃຜຈະມາ ຊື່ສັດດັ່ງຮັກຂອງແມ່ ແມ່ຄືຜູ້ໃຫ້ ບໍ່ໄດ້ທວງຄືນແມ້ແຕ່ຢາດໜຶ່ງນ້ຳນົມຂອງແມ່ ເພື່ອແຜ່ໃຫ້ລູກດື່ມກິນ ລູກຈະອົດທົນສູ້ຊົນຫາເງິນກ້ອນໃຫຍ່ ຈະຊື້ສິ້ນໄໝ ໃຫ້ແມ່ນຸ່ງເຂົ້າວັດຈຳສິນ ມືນຕາອ້າປາກ ພົ້ນຈາກຜູ້ຄົນດູໝິ່ນ ແມ່ເອີຍ ຊີວິດບໍ່ສິ້ນ ລູກຈະຄືນຖິ່ນແທນຄ່ານ້ຳນົມ. ອົກໃຜຈະອຸ່ນເໝືອນອົກມານດາ ຮັກໃຜຈະມາຊື່ສັດດັ່ງຮັກຂອງແມ່ ແມ່ຄືຜູ້ໃຫ້ ບໍ່ໄດ້ທວງຄືນແມ້ແຕ່ຢາດໜຶ່ງນ້ຳນົມຂອງແມ່ ເພື່ອແຜ່ໃຫ້ລູກດື່ມກິນ ລູກຈະອົດທົນສູ້ຊົນຫາເງິນກ້ອນໃຫຍ່ ຈະຊື້ສິ້ນໄໝ ໃຫ້ແມ່ນຸ່ງເຂົ້າວັດຈຳສິນ ມືນຕາອ້າປາກ ພົ້ນຈາກຜູ້ຄົນດູໝິ່ນ ແມ່ເອີຍ ຊີວິດບໍ່ສິ້ນ ລູກຈະຄືນຖິ່ນແທນຄ່ານ້ຳນົມ. ເຈົ້າ ເປັນແນວໃດກັນແດ່ນໍ ສຽງເພງມ່ວນໆ ທີ່ຜູ້ດຳເນີນລາຍການນຳມາຝາກຕ້ອນໃຫ້ກັບມິດຮັກລາຍການໄດ້ມ່ວນຊື່ນໄປ ຫວັງວ່າຈະເປັນການຜ່ອນຄາຍຄວາມອິດເມື່ອຍ ບໍ່ຫຼາຍກໍໜ້ອຍເນາະ. ມິດຮັກລາຍການທີ່ຮັກແພງ ຄືກັບບັນດາທ່ານຮູ້ນຳກັນແລ້ວວ່າ ໄລຍະນີ້ກໍເປັນໄລຍະໜຶ່ງທີ່ວ່າອາກາດກໍຍັງສືບຕໍ່ມີການປ່ຽນແປງ ເຊິ່ງພວກເຮົາສາມາດສຳຜັດຮູ້ສຶກໄດ້ເນາະ ຕອນເຊົ້າຕອນສວຍ ຫຼືວ່າຕອນສວຍແບບນີ້ ອາກາດກໍຄ່ອນຂ້າງແດດກ້າຮ້ອນແຮງ ບວກໃສ່ລົມພັດເຂົ້າມາເປັນບາງຄັ້ງຄາວ. ສະນັ້ນກໍແນ່ນອນ ຄວາມຕ້ອງການຂອງຮ່າງກາຍພວກເຮົາກໍມີຫຼາຍ ເປັນຕົ້ນກໍຄືການຢາກກິນສົ້ມກິນສ່ຽວ ຫຼືວ່າຢາກກິນນ້ຳເຢັນໆ ແຕ່ກໍຕ້ອງເບິ່ງຕາມຄວາມເໝາະສົມເນາະ ບໍ່ຄວນກິນເກີນຄວາມຢາກ ເຊິ່ງຈະເຮັດໃຫ້ມີພະຍາດຕາມມາ ຫຼືວ່າມີຜົນກະທົບຕາມມາສຸຂະພາບຂອງພວກເຮົາເດ້. ເພາະວ່າການເຈັບການເປັນນີ້ຫຼີກລ່ຽງບໍ່ໄດ້ ແຕ່ພວກເຮົາສາມາດປ້ອງກັນໄດ້. ລະມາເບິ່ງໄລຍະນີ້ກໍຄືກັບບັນດາທ່ານຮູ້ນຳກັນ ກໍຖືວ່າເປັນຊ່ວງໄລຍະທາງທີມງານແພດໝໍຂອງພວກເຮົາ ໂດຍສະເພາະແມ່ນທາງສາທາລະນະສຸກ ເພິ່ນກໍໄດ້ລົງເປີດຂະບວນການຢອດຢາວັກຊີນກັນພະຍາດໂປລິໂອ ຫຼືວ່າພະຍາດໝາກແດງໃຫຍ່ ໝາກແດງນ້ອຍ ໃຫ້ລູກຫຼານນ້ອງນ້ອຍນັກຮຽນນັກສຶກສາຂອງພວກເຮົາ ເປັນຕົ້ນກໍແມ່ນຫຼານນ້ອຍອະນຸບານ ຢູ່ຕາມໂຮງຮຽນຕ່າງໆ ເຊິ່ງເປັນຂະບວນການຟົດຟື້ນ. ແຕ່ແນວໃດກໍຕາມເນາະ ກໍເຊີນຊວນພໍ່ແມ່ຜູ້ປົກຄອງ ບໍ່ຄວນຖືເບົາ ນຳເອົາລູກຫຼານຂອງພວກເຮົາໄປຮັບວັກຊີນຕາມຈຸດບໍລິການ ເພື່ອເປັນການເສີມພູມຄຸ້ມກັນໃຫ້ກັບເຂົາເຈົ້າ ແລະກະເຮັດໃຫ້ເຂົາເຈົ້າຫ່າງໄກຈາກການເຈັບການເປັນພະຍາດຮ້າຍແຮງ. ຖ້າວ່າພວກເຮົາບໍ່ໄດ້ຮັບວັກຊີນ ຫຼືວ່າລູກຫຼານພວກເຮົານີ້ບໍ່ໄດ້ຮັບວັກຊີນ ຢອດຢາກັນພະຍາດໂປລິໂອບໍ ຫຼືວ່າໝາກແດງນ້ອຍ ໝາກແດງໃຫຍ່ ກໍມີຄວາມສ່ຽງຕໍ່ການເສຍຊີວິດຂອງເຂົາເຈົ້າເດ້. ເພາະວ່າໝາກແດງໃຫຍ່ກັບໝາກແດງນ້ອຍນີ້ກໍຖືວ່າເປັນພະຍາດອັນຕະລາຍ ເຖິງຂັ້ນເສຍຊີວິດໄດ້ ແລ້ວກໍຕິດແປດກັນໄດ້ງ່າຍ ໂດຍສະເພາະແມ່ນຢູ່ໃນຊຸມຊົນແອອັດ ຍິ່ງຕິດແປດໄດ້ໄວທີ່ສຸດ. ສະນັ້ນ ຖ້າວ່າໄດ້ຮັບຟັງແຈ້ງການ ຫຼືວ່າທາງນາຍບ້ານບໍ ຫຼືວ່າທາງສາທາເມືອງເພິ່ນແຈ້ງມາ ຢູ່ຕາມບ້ານຕາມໂຮງຮຽນ ກໍຄວນເອົາລູກເອົາຫຼານຂອງພວກເຮົາໄປຮັບບໍລິການເລີຍ ໂດຍບໍ່ໄດ້ເສຍຄ່າຫຍັງເນາະ. ແລະ ມື້ນີ້ກໍຈະມານຳສະເໜີໃຫ້ທ່ານຮູ້ກ່ຽວກັບສັບພະຄຸນຂອງຂີງ. ຂີງນີ້ນອກຈາກທີ່ພວກເຮົານຳມາປະກອບເປັນເມນູອາຫານແລ້ວ, ພວກເຮົາກໍຍັງສາມາດນຳມາອາບບໍ ຫຼືວ່າຊ່ວຍກຳຈັດສິ່ງ ຈະເປັນລັງສີ ຫຼືວ່າສານພິດທີ່ເປັນອັນຕະລາຍຕໍ່ສຸຂະພາບ. ເຊິ່ງຫຼາຍໆທ່ານອາດຈະເບິ່ງຂ້າມເນາະ ວ່າຂີງນີ້ນອກຈາກທີ່ວ່ານຳມາປຸງແຕ່ງປະກອບເປັນເມນູອາຫານ ຈະເປັນຂົ້ວ ເປັນແກງ ເປັນຫຍັງກໍແລ້ວແຕ່ຕາມຄວາມຕ້ອງການຂອງແຕ່ລະຄົນ. ນອກຈາກທີ່ວ່າປະກອບເປັນເມນູອາຫານແລ້ວ ກໍຍັງມີສັບພະຄຸນຕໍ່ການກຳຈັດພິດຮ້າຍຕໍ່ຮ່າງກາຍຂອງພວກເຮົາ, ເຊິ່ງແມ່ນເປັນສະໝຸນໄພລ້າງສານພິດທີ່ດີທີ່ສຸດຊະນິດໜຶ່ງ, ໂດຍນຳໄປໃຊ້ເປັນສ່ວນປະສົມຢູ່ໃນຜະລິດຕະພັນເຮັດຄວາມສະອາດ ເຊັ່ນວ່າ ເປັນສ່ວນປະກອບຂອງສະບູອາບນ້ຳ, ສະໝຸນໄພຂັດຜິວໜັງ ແລະ ເປັນອາຫານບຳລຸງສຸຂະພາບ. ເນື່ອງຈາກວ່າຂີງນີ້ມີສານຕ້ານອະນຸມູນອິດສະຫຼະ ແລະ ສາມາດປິ່ນປົວອາການອັກເສບ ແລະ ປ້ອງກັນບາດແຜໃນກະເພາະອາຫານໄດ້. ນອກຈາກນີ້ ຂີງກໍຍັງມີແຮ່ທາດຫຼາຍຊະນິດທີ່ມີປະໂຫຍດຕໍ່ຮ່າງກາຍ ເຊັ່ນວ່າ ໃຊ້ເປັນສະໝຸນໄພສຳລັບອາບນ້ຳ, ເຊິ່ງເອີ້ນວ່າ ການກຳຈັດເກືອ ແລະ ຂັບສານພິດອອກຈາກຮ່າງກາຍ. ໃນເວລາດຽວກັນກໍຈະຊ່ວຍໃຫ້ສານແມັກນີຊຽມຊັນເຟດເຂົ້າສູ່ຮ່າງກາຍໄດ້ໄວ, ແລ້ວກະເຊິ່ງວິທີເຮັດສູດນ້ຳຂີງ ຫຼືວ່າສູດອາບນ້ຳລ້າງສານພິດດ້ວຍຂີງກໍຄື ໜຶ່ງ ກໍແມ່ນຂີງບົດປະມານ 1/2 ຖ້ວຍ, ສາມາດໃຊ້ຂີງສົດຊອຍເປັນປ່ຽງ ຫຼືວ່າຜົງຂີງ, ນ້ຳມັນຫອມລະເຫີຍທີ່ມີກິ່ນຂີງ, ຂີງສົດໜຶ່ງບ່ວງ, ຖົງຊາ, ເກືອໜຶ່ງຖ້ວຍ. ວິທີເຮັດກະ ທຳອິດໃຫ້ຖອກນ້ຳອຸ່ນລົງໃສ່ອ່າງອາບນ້ຳ ແລ້ວນຳເອົາສ່ວນປະສົມທັງໝົດທີ່ກຽມໄວ້ແລ້ວນັ້ນຖອກປະສົມລົງໃນອ່າງນ້ຳທີ່ພວກເຮົາຈະອາບ. ຈາກນັ້ນໃຫ້ທ່ານລົງໄປແຊ່ນ້ຳຂີງປະມານ 15 ຫາ 20 ນາທີ. ຫຼັງຈາກທີ່ພວກເຮົາແຊ່ນ້ຳຂີງແລ້ວ ກັບໄປພັກຜ່ອນ ຈະມີເຫື່ອຊຶມອອກຕາມຮ່າງກາຍ. ເຊິ່ງນັ້ນມັນເປັນເລື່ອງປົກກະຕິໃນການກຳຈັດສານພິດອອກຈາກຮ່າງກາຍພວກເຮົາ. ໃຫ້ທ່ານດື່ມນ້ຳຫຼາຍໆ ແລ້ວຮ່າງກາຍຈະຄ່ອຍສົດຊື່ນ ແລະ ກໍແຂງແຮງຂຶ້ນ. ເຈົ້າ, ທີ່ຜ່ານໄປນັ້ນກໍຖືວ່າເປັນສັບພະຄຸນຂອງຂີງ, ນອກຈາກທີ່ພວກເຮົາຈະນຳມາປຸງແຕ່ງ ຫຼືວ່າປະກອບເມນູອາຫານຕ່າງໆແລ້ວ, ກໍຍັງມີສັບພະຄຸນຕໍ່ສຸຂະພາບ, ບໍ່ວ່າຈະເປັນການອາບບໍ ຫຼືວ່າຈະເປັນການປະສົມຫຼາຍໆຢ່າງເນາະ, ໂດຍສະເພາະແມ່ນກ່ຽວກັບລະບົບກະເພາະອາຫານ ຫຼືວ່າປ້ອງກັນບາດແຜຢູ່ໃນອາຫານຂອງພວກເຮົາ, ກະຖືວ່າເປັນສະໝຸນໄພດີເລີດຊັ້ນໜຶ່ງກໍວ່າໄດ້ເນາະ. ສະນັ້ນ ຢ່າເບິ່ງຂ້າມ, ລອງເຮັດເບິ່ງເນາະ ວ່າຈະໄດ້ຮັບຜົນດີຄືກັບຜູ້ດຳເນີນລາຍການນຳສະເໜີໄປຫຼືບໍ່. ເອົາລະ ມາເບິ່ງເວລານາທີ ກະຫຍັບຍ້າຍສາຍສວຍມາຮອດສຸດທ້າຍປາຍຊົ່ວໂມງກັນແລ້ວ. ສະນັ້ນກະຈະດຳລາທ່ານໄປດ້ວຍສຽງເພງມ່ວນໆກັນຕື່ມໜຶ່ງຜົນງານເພງ. ແຕ່ໃນເມື່ອເວລາພ້ອມສຽງເພງຈົບລົງ, ຜູ້ດຳເນີນລາຍການກໍຖືໂອກາດນີ້ລາທ່ານຜູ້ຟັງໄປກ່ອນ. ພົບພໍ້ກັນໄດ້ໃໝ່ໃນມື້ໜ້າ. ສຳລັບວັນນີ້ໄປກ່ອນເດີ. ສະບາຍດີ. ຄືນເດືອນໃສສ່ອງ ຍິນສຽງຄາບຮ້ອງຂອງສາວຜູ້ນ້ອຍ ຜ່ານສາຍລົມພັດມາວອຍໆ ຈາກຍອດດອຍແຂວງຜົ້ງສາລີ. ເຂົ້າຕຳຫົວໃຈຂອງຜູ້ຊາຍໄກບ້ານຄົນນີ້ ຍ້ອນວຽກງານພາລະໜ້າທີ່ ຈຶ່ງຈາກແດນນີ້ພ້ອມທັງນ້ຳຕາ. ຄືນດາວເຕັມຟ້າ ຄິດຮອດສວນສາສວນໝາກກາເຟ ຜົ້ງສາລີເມືອງມົນສະເໜ່ ຄິດຮອດແທ້ເດ ສວນຂີງສວນຂ່າ. ເຄີຍເກັບໝາກແໜ່ງ ຍາມເຊົ້າແລງລຽບຕາມພູຟ້າ ສາຍນ້ຳອູສວນຢາງພາລາ ທົ່ງໄຮ່ທົ່ງນາ ບ່ອນຢູ່ອາໄສ. ຄິດຮອດແຟນອ້າຍ ສາວເມືອງໃໝ່ ຍາມນອນຝັນຫາ ສາວເມືອງສຳພັນ ສາວເມືອງຂວາ ເດືອນດາວລັບຟ້າ ແຮ່ງຄິດຮອດຫຼາຍ. ສາວເມືອງຍອດອູ ຫວັງເປັນຄູ່ກັບນ້ອງຈົນຕາຍ ສາວເມືອງບຸນເໜືອ ສາວເມືອງບຸນໃຕ້ ຄິດຮອດສຸດໃຈ ຮູ້ບໍ່ຄົນດີ. ຝາກແສງເດືອນດາວ ຊ່ວຍໄປບອກສາວ ຢ່າຟ້າວລືມອ້າຍ ຈົບພາລະໜ້າທີ່ມື້ໃດ ຈະຟ້າວກັບໄປຫານ້ອງທັນທີ. ຟັງສຽງນົກເຂົາ ສົມໝອກຍາມເຊົ້າ ຄູ່ກັບຄົນດີ ຄິດຮອດສາວແຂວງຜົ້ງສາລີ ຈຶ່ງຝາກເພງນີ້ແທນຕົວຫົວໃຈ. ຄິດຮອດແຟນອ້າຍ ສາວເມືອງໃໝ່ ຍາມນອນຝັນຫາ ສາວເມືອງສຳພັນ ສາວເມືອງຂວາ ເດືອນດາວລັບຟ້າ ແຮ່ງຄິດຮອດຫຼາຍ. ສາວເມືອງຍອດອູ ຫວັງເປັນຄູ່ກັບນ້ອງຈົນຕາຍ ສາວເມືອງບຸນເໜືອ ສາວເມືອງບຸນໃຕ້ ຄິດຮອດສຸດໃຈ ຮູ້ບໍ່ຄົນດີ. ຝາກແສງເດືອນດາວ ຊ່ວຍໄປບອກສາວ ຢ່າຟ້າວລືມອ້າຍ ຈົບພາລະໜ້າທີ່ມື້ໃດ ຈະຟ້າວກັບໄປຫານ້ອງທັນທີ. ຟັງສຽງນົກເຂົາ ສົມໝອກຍາມເຊົ້າ ຄູ່ກັບຄົນດີ ຄິດຮອດສາວແຂວງຜົ້ງສາລີ ຈຶ່ງຝາກເພງນີ້ແທນຕົວຫົ